ສະບາຍດີ, ມື້ນີ້ມາພົບກັບ DK01. ຂ້ອຍຊິມາແບ່ງປັນຄວາມຮູ້ກ່ຽວກັບການເທຣດ. ກ່ອນອື່ນເລີຍຕ້ອງບອກວ່າ ການເທຣດ ຫຼື ການລົງທຶນ ມັນມີຄວາມສ່ຽງສູງ ແລະ ການເທຣດທຸກໆຮູບແບບກໍມີຄວາມສ່ຽງສູງ ແລະ ຄວາມຜັນຜວນຂອງຕະຫຼາດສູງເຊັ່ນດຽວກັນ ຫຼື ອາດເຮັດໃຫ້ເງິນທີ່ເຈົ້າມີຢູ່ນັ້ນຫາຍໝົດໄປໄດ້ທຸກໆເມື່ອ ຖ້າເຈົ້າບໍ່ມີຄວາມຮູ້ ຫຼື ການສຶກສາເຈົ້ານັ້ນບໍ່ດີພໍ. ມື້ນີ້ຂ້ອຍໃຊ້ງົບ 350 ຫຼຽນ, ເອົາກຳໄລ 10% ກໍປະມານ 35 ຫຼຽນ. ຄລິບນີ້ຫຼາຍໆຄົນຂໍກັນເຂົ້າມາວ່າ ການບໍລິຫານທຶນ ແລະ ການຫາຈຸດເຂົ້າອໍເດີທີ່ເໝາະສົມ ຄວນເລືອກເຂົ້າແບບໃດ? ຂ້ອຍຢາກບອກວ່າ ສິ່ງທີ່ຕ້ອງມີແມ່ນ ຕ້ອງມີຄວາມຮູ້ກ່ຽວກັບແນວໂນ້ມຂອງຕະຫຼາດ, ແນວຮັບແນວຕ້ານ. ໃນນັ້ນຈະມີແນວຮັບແນວຕ້ານທີ່ແຂງແຮງ ແລະ ແນວຮັບແນວຕ້ານທີ່ມີຫຼາຍລະດັບຢູ່ເຊັ່ນດຽວກັນ. ຕໍ່ມາ, ສິ່ງທີ່ຕ້ອງຮູ້ ຫຼື ການວິເຄາະເຂົ້າຊ່ວຍແມ່ນ ອິນດິເຄເຕີ. ມື້ນີ້ຂ້ອຍຈະໃຊ້ວິນລຽມເປີເຊັນ R. ສຳລັບວິນລຽມເປີເຊັນ R ແມ່ນຄ່າຊື້ແມ່ນໃຫ້ລົບ 100 ແລ້ວລົງຕ່ຳຮອດແນວຮັບທີ່ແຂງແຮງກ່ອນຈຶ່ງສາມາດຊື້ໄດ້. ສ່ວນເວລາຈະຂາຍແມ່ນ ລໍໃຫ້ຄ່າອິນດິເຄເຕີເປີເຊັນ R ບວກ 00 ກ່ອນ ແລ້ວຕ່ຳແນວຕ້ານໃຫຍ່ຄືກັນ ຈຶ່ງສາມາດຂາຍໄດ້. ສ່ວນອິນດິເຄເຕີ ໃຜທີ່ບໍ່ເຂົ້າໃຈ ເອົາຈະພິມຊື່ອິນດິເຄເຕີໄວ້ໃນຄອມເມັນ ຫຼື ຖ້າໃຜບໍ່ເຂົ້າໃຈໂຕໃດ ແມ່ນສາມາດຄອມເມັນຖາມກັນເຂົ້າມາໄດ້. ຕໍ່ມາ, ຖ້າຈະເທຣດ ແມ່ນຕ້ອງນັ່ງເບິ່ງຕະຫຼາດປະມານ 30 ນາທີ ຫາ 1 ຊົ່ວໂມງກ່ອນ, ຝຶກເງິນເດໂມຕາມງົບຂອງພອດບັນຊີຈິງເຮົາ ເພື່ອຈຳລອງການເຂົ້າອໍເດີຂອງເຮົາກ່ອນ. ຖ້າເຮົາເຂົ້າອໍເດີໄດ້ແລ້ວ ແມ່ນຈຶ່ງຕັດສິນໃຈເຂົ້າອໍເດີ. ວິທີການແບບນີ້ແມ່ນຂ້ອຍໃຊ້ເອງ ຈຶ່ງເຮັດໃຫ້ຂ້ອຍສາມາດສ້າງກຳໄລໄດ້. ການເທຣດ ຂ້ອຍຢາກບອກວ່າ ຂ້ອຍເອງກໍບໍ່ໄດ້ເທຣດບວກໃນທຸກໆມື້. ຂ້ອຍກະເທຣດມີລົບບາງມື້ ບວກບາງມື້, ແຕ່ໂດຍພາບລວມໃນ 1 ເດືອນ ຂ້ອຍສະເລ່ຍແລ້ວ ຂ້ອຍມີກຳໄລ. ສະນັ້ນ ໃຜທີ່ຄິດຈະເຂົ້າມານັ້ນ ຂ້ອຍແນະນຳເລີຍວ່າ ຕ້ອງຝຶກເງິນເດໂມຢູ່ປະຈຳ ເຖິງເຈົ້າຈະເທຣດບັນຊີຈິງແລ້ວກໍຕາມ. ນອກຈາກນັ້ນແລ້ວ, ການລົງທຶນປັດໄຈທີ່ສຳຄັນທີ່ສຸດ ກໍຄືການບໍລິຫານທຶນຂອງຕົວເຈົ້າເອງ. ບໍ່ຄວນເອົາເງິນຮ້ອນໄປລົງທຶນ, ບໍ່ເອົາເງິນຄ່າຫ້ອງເຊົ່າ, ເຂົ້າຊື້, ເງິນທີ່ຄິດວ່າສຳຄັນສຳລັບໃນຄວາມຈຳເປັນຕ້ອງຈ່າຍ. ເງິນທີ່ຈະເອົາມາລົງທຶນນັ້ນ ຕ້ອງຄິດເຜື່ອໄວ້ວ່າ ຖ້າເສຍໄປແລ້ວ ຈະບໍ່ເດືອດຮ້ອນຫຍັງຕໍ່ເຮົາ, ບໍ່ສົ່ງຜົນກະທົບຕໍ່ຊີວິດເຮົາ. ລວມໄປຮອດການບໍລິຫານພອດໃນການລົງທຶນຂອງເຈົ້າ ເພື່ອກະຈາຍຄວາມສ່ຽງໄດ້ພ້ອມ. ບໍ່ມີໃຜສາມາດມາກາລັນຕີຄວາມສຳເລັດຂອງເຈົ້າໄດ້ ແລະ ຄວາມຜິດພາດຂອງເຈົ້າ ມັນຂຶ້ນຢູ່ກັບໂຕຂອງເຈົ້າເອງ. ແຕ່ໂດຍລວມແມ່ນ ກຳໄລສູງສຸດບໍ່ເກີນ 10%, ແຕ່ຖ້າຂ້ອຍແນະນຳແມ່ນ 0.5% ຫາ 5% ກໍຖືວ່າສູງທີ່ສຸດແລ້ວ. ສັງເກດໃນຄລິບນີ້ ການເຂົ້າອໍເດີຂອງຂ້ອຍ ຈະລໍເຂົ້າສະເພາະແມ່ນຈຸດກັບຕົວຂອງຕະຫຼາດເກືອບທຸກໆຄັ້ງ, ແຕ່ຂ້ອຍກໍບໍ່ສາມາດຊະນະຕະຫຼາດໃນທຸກໆຄັ້ງໄດ້. ຂ້ອຍຈຶ່ງບໍລິຫານທຶນ ເພື່ອໃຫ້ຂ້ອຍສາມາດຫຼຸດຜ່ອນຄວາມສ່ຽງ ແລະ ສາມາດກັບມາໃຫ້ຂ້ອຍມີກຳໄລໄດ້. ເຖິງແມ່ນວ່າກຳໄລມັນບໍ່ຫຼາຍ, ແຕ່ສຳລັບຂ້ອຍແລ້ວແມ່ນຫຼາຍທີ່ສຸດ ແລະ ຂ້ອຍກໍພູມໃຈໃນກຳໄລທີ່ຂ້ອຍເຮັດໄດ້ ຖ້າທຽບໃສ່ເປີເຊັນ. ຢາກໄດ້ກຳໄລຫຼາຍ ກໍສະສົມພອດໃນການລົງທຶນຕະຫຼອດ. ທັງນີ້ແລ້ວ, ຄລິບນີ້ສ້າງຂຶ້ນມາເປັນພຽງແນວທາງການສຶກສາ ແລະ ການໃຫ້ຄວາມຮູ້ເທົ່ານັ້ນ, ບໍ່ໄດ້ແນະນຳ ຫຼື ຊັກຊວນຜູ້ໃດມາລົງທຶນທັງສິ້ນ. ທ້າຍນີ້, ໃຜທີ່ຍັງບໍ່ທັນໄດ້ກົດຕິດຕາມ, ຝາກກົດຕິດຕາມ ແລະ ກົດໄລກົດແຊ ຫຼື ກົດຄອມເມັນ, ຢາກໃຫ້ເຮັດຄລິບແບບໃດ, ສາມາດແນະນຳໄດ້. ຂໍຂອບໃຈ.